ໃບສະຫຼຸບຊັບສົມບັດເນາະ. ສຳລັບໃບສະຫຼຸບຊັບສົມບັດ ຫຼັງຈາກທີ່ທ່ານມີການເຄື່ອນໄຫວໄດ້ແລ້ວເນາະ ທ່ານສາມາດເບິ່ງເອກະສານລາຍງານດັ່ງກ່າວນີ້ໄດ້ເລີຍເນາະ. ສະນັ້ນວິທີການເນາະ ທ່ານຄລິກທີ່ເອກະສານລາຍງານການເງິນ ແລ້ວເລື່ອນເມົາສ໌ມາທີ່ໃບສະຫຼຸບຊັບສົມບັດ ເຊິ່ງໂປຣແກຣມຈະທຳການແຍກໄວ້ໃຫ້ວ່າໃບສະຫຼຸບຊັບສົມບັດມີສອງແບບເນາະ ນັ້ນກໍຄືແບບເປັນຕາຕະລາງ ແລະ ກໍແບບເປັນລາຍການເນາະ. ເຊິ່ງແບບເປັນຕາຕະລາງ ເຮົາຈະມີເບື້ອງຊັບສິນ ແລະ ເບື້ອງໜີ້ສິນເນາະ ເຊິ່ງ ເຮົາຈະຕ້ອງໄດ້ທຳການປຣິ້ນ ທັງສອງແບບນີ້ເນາະ ແລະ ແບບທີສອງກໍຄືເປັນແບບເປັນຕາຕະລາງເນາະ ຕາມລຳດັບພາວະຄ່ອງຕົວຫຼຸດລົງເນາະ ເຊິ່ງມັນຈະສະແດງໃຫ້ເຫັນບັນຊີຊັບສິນ ແລະ ໜີ້ສິນໃນໃບດຽວກັນເນາະ. ຍົກຕົວຢ່າງ ຖ້າເປັນເບື້ອງຊັບສິນເນາະ ທ່ານກໍສາມາດເລືອກເດືອນທີ່ຕ້ອງການ ຫຼື ເລືອກເປັນງວດ ຫຼື ເລືອກເປັນປະຈຳປີເນາະ ເຊິ່ງຈະສະແດງ ເປັນແທັບໃຫ້ເນາະ. ຖ້າເປັນເດືອນ 11 ກໍເລືອກເດືອນ 11ເນາະ ແລະ ຈະມີສອງຮູບແບບ ນັ້ນກໍຄືແບບສັງລວມ ແລະ ແບບລະອຽດໃຫ້ເນາະ. ແບບສັງລວມກໍຈະເປັນແບບມາດຖານຂອງ ຕາມລະບຽບຂອງກົມບັນຊີເຮົາວາງອອກ ແລະ ແບບລະອຽດກໍຄືຈະເປັນ ສະແດງຄ່າເປັນ ຕາມເລກລະຫັດບັນຊີທີ່ໂປຣແກຣມທຳການດຶງຂຶ້ນມາລາຍງານເນາະ. ຍົກຕົວຢ່າງແບບສັງລວມນະ ທ່ານກໍຈະເຫັນໄດ້ວ່າຈະມີຮູບແບບຂອງເອກະສານລາຍງານຂຶ້ນມາໃຫ້ຕາມທີ່ທ່ານຕ້ອງການ ຫຼື ແບບລະອຽດເນາະ ທ່ານກໍຈະເຫັນໄດ້ວ່າໃນແຕ່ລະອັນເນາະ ເຊິ່ງດຶງມາຈາກເລກລະຫັດບັນຊີໃດແດ່ນະ ໂປຣແກຣມຈະທຳການດຶງລະຫັດບັນຊີລະອຽດມາໃຫ້ເນາະ. ອັນນີ້ເອີ້ນວ່າແບບລະອຽດນະ. ເບື້ອງໜີ້ສິນກໍເຊັ່ນດຽວກັນເນາະ ພຽງແຕ່ທ່ານຄລິກເຂົ້າໄປ ແລ້ວກໍເລືອກອອບຊັນທີ່ຕ້ອງການ ແລ້ວກໍເລືອກເຄື່ອງພິມ ທ່ານກໍຈະໄດ້ເອກະສານລາຍງານເບື້ອງໜີ້ສິນ ຫຼື ທ່ານຕ້ອງການລາຍງານຕາມແບບທີສອງ ນັ້ນກໍຄືແບບພາວະຄ່ອງຕົວຫຼຸດລົງ ທ່ານກໍຈະສາມາດມີເອກະສານລາຍງານແບບພາວະຄ່ອງຕົວຫຼຸດລົງໃນໃບດຽວເນາະ ກໍຄືຈະມີເບື້ອງຊັບສິນເນາະ ແລະ ກໍເບື້ອງໜີ້ສິນເນາະ ຕາມຟໍແມັດ ຫຼືວ່າຕາມຮູບແບບຂອງການລາຍງານຂອງພວກເຮົາ.